ຮັບໂຫຼ ເຈົ້າຮັບອອກຕະຫຼາດແມ່ນບໍ່ເຈົ້າ? ໂດຍ ແມ່ນແລ້ວເຈົ້າ. ໂດຍ ເຮົາຊິສັ່ງຜັກແລ້ວມາສົ່ງໃຫ້ເຮົາຢູ່ເຮືອນແດ່ເດີ. ອັນລູກຄ້າຊິເອົາຈັກໂລເນາະເຈົ້າ? ເອົາໜ້ອຍດຽວເຈົ້າ ກິນແຕ່ສາມຄົນ. ໂດຍ ໂດຍ ໂດຍ. ຜັກກາດຊອມເດີ ແລ້ວກະຜັກກາດຂາວ. ໂດຍ ຜັກກາດຊອມ ຜັກກາດຂາວ. ແລ້ວກະເອົາອັນຫອມປ້ອມ ຫອມບົ່ວໃຫ້ເຮົາແດ່ ແລ້ວກະໄປແວ່ຊື້ຊີ້ນໝູໃຫ້ເຮົາໜຶ່ງ. ໂດຍ ຊີ້ນໝູໜ້ອຍໜຶ່ງເນາະ. ໂອເຄ ໂອເຄ ດຽວໄປສົ່ງໃຫ້ເດີ. ເຈົ້າ ຂອບໃຈຈ້າ. ທາງແລ້ວບັດນີ້ລູກຄ້າຄືຍັງບໍ່ສົ່ງເທື່ອໂລນີ້ນະ. ອັນລູກຄ້າສົ່ງໂລໃຫ້ແດ່ໄດ້ບໍ່? ໂອ້ ລູກຄ້າຄືຊ້າແທ້. ເຮີ້ຍ ສົ່ງມາລະ. ໂອ້ຍ ໂອ້ຍ ລູກຄ້າກໍຊິປຶກປານນັ້ນພຸ້ນບໍ່? ລູກຄ້າ ບໍ່ແມ່ນປາໂລມາອັນນີ້ ສົ່ງໂລໝາຍເຖິງເສັ້ນທາງຫັ້ນນະ ມັນຫຼົງທາງດຽວນີ້ນະ. ລູກຄ້າເປັນບ້າຫວາ? ຫ້ວຍ ແມ່ຄ້ານີ້ຢູ່ໆມາດ່າເຂົາເປັນບ້ານະ. ເຈົ້າບອກວ່າສົ່ງໂລມາ ຂ້ອຍກໍສົ່ງໄປແລ້ວເດ້. ໂລເຄຊັນກໍວ່າໂລເຄຊັນຕິ. ຊິສົ່ງໃຫ້ໃໝ່. ເອີ ສົ່ງແບບນີ້ກໍໄຄແດ່ ປານລູກຄ້າເສຍເສັ້ນເນາະ. ໂອ້ຍ ເສື້ອລາຍໆຄືເກົ່າ ລົດໂຕເກົ່າ ສີຜົມອັນດຽວເກົ່າ. ກູຕາຍແລ້ວ ກູເຈີອີແມ່ຄ້າເກົ່າອີກແລ້ວ. ໂອ້ຍເນາະ. ມາແລ້ວລູກຄ້າ ຖ້າດົນບໍ່? ມຶງບໍ່ຕ້ອງບັງໜ້າ ກູກໍຈື່ມຶງແລ້ວ ອີແມ່ຄ້າເກົ່າ. ເອົາມາ ເທົ່າໃດ? ແປັບໜຶ່ງ ເອົາລົງໄປຕັ້ງລົດກ່ອນ. ຄືໜ້ອຍຕາຍແທ້ຊັ້ນນະ. ຮະ? ອີຫຍັງ? ຮະ? ແມ່ຄ້າ ເຈົ້າເອົາຊີ້ນມາສົ່ງຂ້ອຍນະ ຊ່ຳນີ້ຫວາ? ແມ່ນຫຍັງສຸເຈົ້າ? ໝາກເຜັດຄືໜ້ອຍແທ້? ແມ່ນຫຍັງ? ຜັກອີຫຍັງສອງຫົວດຽວໜຶ່ງ ເຈົ້າກໍໄດ້ເຮັດບາບຂ້ອຍຫຼາຍຕິເບາະ? ເຮັດບາບຈັ່ງໃດລູກຄ້າ? ຂ້ອຍຖາມວ່າລູກຄ້າຊິເອົາເປັນໂລບໍ່ ຫຼືວ່າລູກຄ້າຊິເອົາຫຼາຍຊ່ຳໃດ? ລູກຄ້າວ່າເອົາແນວລະໜ້ອຍ ຄັນເອົາຫຼາຍອະ ກິນແຕ່ສາມຄົນ. ລູກຄ້າເວົ້າຈັ່ງຊີ້ແລ້ວໃຫ້ຂ້ອຍເຮັດແນວໃດ?